ອ້າວ ສະຫວັດດີພີ່ນ້ອງຊາວໄທເນາະ ສະບາຍດີພີ່ນ້ອງຊາວລາວເນາະ. ໂອ້ ມື້ນີ້ມານາ ມື້ນີ້ໝາກມ່ວງກໍດົກຫຼາຍເນາະ ນີ້ແຫຼະ ດົກໃຫຍ່ໆເດ້. ຢູ່ນາມື້ນີ້ເນາະ ມາເຮັດຮົ້ວເນາະ ບໍ່ໄດ້ຖ່າຍໃຫ້ເບິ່ງ. ນີ້ຄືຖຽງນາເນາະ ອັນນີ້ເນາະ. ພາໄປເບິ່ງນ້ຳສ້າງ ສ້າງຝົນຕົກມານ້ຳຍັງບໍ່ຫຼາຍປານໃດພີ່ນ້ອງ ກໍເຄິ່ງໜຶ່ງເນາະ. ນີ້ກໍເປັນລົດໄຖເດີນຕາມເນາະ. ພາເບິ່ງໄກ່ເນາະ ຫາກໍອອກມາແມ່ໜຶ່ງໄກ່ ຕອນແລກອັນຫຼາຍເລີຍເນາະ ໄກ່ເນາະ ໝາກິນໝົດເນາະ. ຄົນເຂົ້າບ້ານໝາກິນໝົດ ຄົນບໍ່ໄດ້ອອກມານອນນາ ອອກມາແມ່ໜຶ່ງເນາະ. ລູກກໍບໍ່ຫຼາຍປານໃດ ມັນ 10 ປາຍໂຕເນາະ. ນີ້ເປັນຕົ້ນໄມ້ເນາະ ໄຮ່ນາແຫຼະ ບໍ່ໄດ້ເອົາອອກ. ຕົ້ນຄໍ ຕົ້ນຄໍອັນນີ້ເນາະ ມີຕົ້ນໝາກຫຸ່ງນຳໜ້າຖຽງ. ໂອ້ ນີ້ກໍເປັນກົກກະເດົາເນາະ ກິນກັບລາບປາຄັກໆເນາະ. ຍາມມັນເປັນດອກແຊບຫຼາຍເນາະ. ອັນນີ້ກໍເປັນໜອງສະເນາະ ທາງໃນນີ້ກໍໄດ້ ໃນຮົ້ວ. ນ້ຳຍັງບໍ່ຫຼາຍປານໃດເນາະ ຝົນຫາກໍຕົກ. ພາເຂົ້າອີກເບິ່ງ ນີ້ກໍເປັນໜໍ່ຂ່າເນາະ. ໂອ້ ນ້ຳໃສຫຼາຍ ຄ່ອຍເຫັນດິນຢູ່ພື້ນເນາະ ໃສເດ້ນ້ຳ. ນີ້ກໍເປັນຕົ້ນໄມ້ດູ່ເນາະ ນີ້ກໍໄດ້ ປູກໄວ້ຕັ້ງແຕ່ຂຸດສະນີ້ໃໝ່ໆນະ. ໂອ້ ໝາກມອນສຸກແລ້ວນີ້ ສຸກແລ້ວ. ຫວານເນາະ ໝາກມອນກໍໄດ້ ມີຫຼາຍເນາະ ໝາກມອນນີ້ກໍໄດ້ ສຸກດຳຢູ່ນີ້. ນັ້ນກໍເປັນຕົ້ນໄມ້ຫວ້າເດີນີ້ ເປັນໝາກຢູ່ເນາະ ເບິ່ງຢູ່ໄກອາດຊິບໍ່ເຫັນ. ນີ້ເປັນຕົ້ນມ່ວງເນາະ ນີ້ກໍໄດ້ ມີຫ້າງໄວ້. ນັ້ນກໍເປັນໝາກນັດເນາະ. ໝາກມ່ວງເປັນຈັ່ງໃດ ໝາກມ່ວງ ພໍໄດ້ກິນຢູ່ ຢູ່ໄຮ່ຢູ່ນາ. ເຢັນເນາະ ຢູ່ນານີ້ບໍ່ຄືຢູ່ບ້ານ ຢູ່ບ້ານນີ້ຈະຮ້ອນເລີຍ. ນີ້ເປັນຕົ້ນໄມ້ແຕ້ເດີ ຕົ້ນໄມ້ແຕ້ເນາະ. ນີ້ເປັນຕົ້ນໄມ້ງິ້ວເນາະ ຕົ້ນໝາກສີດາ ຕົ້ນໝາກມ່ວງເນາະ. ຕົ້ນບໍ່ໃຫຍ່ແຕ່ເປັນໝາກທຸກຕົ້ນເນາະ. ໝາກກໍປະມານນີ້ ປີນີ້ບໍ່ດົກປານໃດ. ປີກາຍນີ້ດົກກັນເນາະ. ນີ້ເປັນກົກຂາມເນາະ. ປະມານນີ້ເນາະ ວິວຕາມທົ່ງໄຮ່ທົ່ງນາ. ນີ້ເປັນຕົ້ນໄມ້ຫວ້າຄືກັນເນາະ. ອັນນີ້ຈະເປັນຕົ້ນໄມ້ຈິກເນາະ. ອັນນີ້ເປັນຕົ້ນໄມ້ຮັງ ອັນນີ້ຕົ້ນໄມ້ຄໍ້ເນາະ. ນາກໍບໍ່ກວ້າງປານໃດນະ ປູ້ນແຫຼະ ມານີ້ ມານີ້ເລີຍ. ຂໍຈົບຄລິບພຽງເທົ່ານີ້ເນາະ. ຂໍຂອບໃຈທີ່ເຂົ້າມາຕິດຕາມຮັບຊົມ.